ສະບາຍດີເນາະ ຕອນນີ້ກຳລັງຮອດຢູ່ຕໍ່ໜ້າທາງເຂົ້າຖ້ຳ ຖ້ຳຈັງເນາະ. ຕອນນີ້ໃນຄະນະທົວທີ່ພວກເຂົາທົວທ່ອງທ່ຽວປະມານຢູ່ 200-300 ຄົນເນາະ. ຂະໜາດວ່າເຫື່ອອອກໄດ້ສ່ຳນີ້ນີ້. ອັນນີ້ມັນຢູ່ໃນຖ້ຳນະ ເຂົາເຈົ້າໄຕ້ໄຟຢູ່ ເຂົ້າໃນຖ້ຳເຂົາເຈົ້າໄຕ້ໄຟຢູ່. ອັນນີ້ຢູ່ໃນຖ້ຳ ໃນຖ້ຳ. ສ່ວນອັນນີ້ຫີນແບບນີ້ມັນເປັນທຳມະຊາດ ເປັນທຳມະຊາດເດີ ເປັນທຳມະຊາດເດີ. ຖ້ຳຈັງ. ອັນນີ້ມັນເປັນທຳມະຊາດເລີຍເດີ. ສະບາຍດີ ສະບາຍດີ ສະບາຍດີ. ທາງເຂົ້າຖ້ຳເຂົາເຈົ້າໄຕ້ໄຟຢູ່ ເພາະວ່າມັນມືດຫຼາຍ ເນື່ອງຈາກວ່າໃນຖ້ຳມັນມືດຫຼາຍ ຈະບໍ່ມີແສງສີ. ຫວຽດນາມບໍ່? ຖ່າຍໄດ້ຢູ່ບໍ່? ມັນບໍ່ໄດ້ຖ່າຍເດ້ນີ້. ບໍ່ໄດ້ຖ່າຍບໍ່? ແມ່ບໍ່ໄດ້ເຫັນ. ບໍ່ແມ່ນ ຖ່າຍວິດີໂອ ມັນຈະບໍ່ມີສັນຍານ ນີ້ເດ້ ບໍ່ມີສັນຍານ. ແມ່ຖ່າຍວິດີໂອ ແບບໄລຟ໌ສົດບໍ່ໄດ້ແມ່ນບໍ່? ໄລຟ໌ສົດບໍ່ໄດ້. ໃສ່ລະກ້ອງ. ນີ້ກ້ອງ ນີ້ ນີ້ ອໍ ນີ້ກ້ອງ ອັນນັ້ນເບິ່ງ ກ້ອງນັ້ນກ້ອງ. ກ້ອງນັ້ນ ໜຶ່ງ ສອງ ສາມ ໂອເຄ ໄດ້ແລ້ວ ໄດ້ແລ້ວບໍ່? ໄປ. ຖ້ຳຈັງ ຖ້ຳຈັງ ມີເຈົ້າແມ່ ຖ້ຳຈັງເນາະ ຜູ້ປົກປ້ອງຖ້ຳຈັງ. ສິ່ງສັກສິດໃນຖ້ຳ. ຫ້າມ ໃນຖ້ຳນີ້ຈະມີການຫວງຫ້າມ ຫ້າມເອົາຊັບສົມບັດໃນຖ້ຳ ໂຕນີ້ແມ່ນຫ້າມເລີຍ ເພາະວ່າໃນຖ້ຳມັນຈະມີຄວາມສັກສິດ. ໂອ້ ນີ້ມັນຈະອອກບ່ອນສຸດໆເລີຍ ມັນຈະມີຮູອອກ. ໂອ້.